ສະບາຍດີ ມື້ນີ້ວັນພະຫັດນະ ມື້ນີ້ວັນພະຫັດ ເຫັດນີ້ອອກຫຼາຍຢູ່ ມື້ເຊົ້ານີ້ເກັບອອກໄປຫຼາຍແລ້ວ ມື້ເຊົ້ານີ້ ກໍຕ້ອງໄດ້ເກັບອອກແດ່ເນາະ ມັນແໜ້ນຫຼາຍ ເກັບອອກແລ້ວກໍຍັງຫຼາຍຢູ່ ຢູ່ນີ້ເນາະ ມື້ນີ້ນະ ອອກຫຼາຍຢູ່ ແຕ່ວ່າອາຈານເຮັດແບບໃຫ້ມັນອອກສະຫຼັບກັນ ບໍ່ໃຫ້ອອກບາດດຽວ ເພາະວ່າເຮົາເອົາໄປບາດດຽວມັນຫຼາຍນະ ເນາະ ອອກມື້ດຽວບາດດຽວແລ້ວມັນຈຳນວນຫຼາຍໂພດ ເຮົາເຮັດວິທີແບບອອກພ້ອມກັນບາດດຽວກໍໄດ້ ອອກສະຫຼັບກັນກໍໄດ້ເນາະ. ມື້ນີ້ວັນພະຫັດ ວັນເສົານີ້ອາຈານເປີດສອນແລ້ວເດີ ປູກເຫັດແບບຄົບວົງຈອນ ເສົາເລີ່ມ 9 ໂມງເຊົ້າ ໃຜຢາກຮຽນກໍຮີບສະໝັກເດ້ ຊິປິດຮັບສະໝັກມື້ອື່ນນະເນາະ ປູກເຫັດນະ ວິທີເຮັດເຊື້ອເຮັດຫຍັງ ອາຈານສອນເບິດນະ ຄົບຊຸດເລີຍ ຄົບວົງຈອນເດ້ ເຮັດເຟືອງເຮັດຫຍັງ ເຮັດຫຍັງກັນຢູ່ໃນຫັ້ນແຫຼະ ທັງທິດສະດີຕົວຈິງ ມັນຍັງໄດ້ເບິ່ງໄດ້ອັນນັ້ນນະ ເຮົາເນັ້ນການເຮັດເຊື້ອນະ ເຮັດເຊື້ອເອງເປັນໄດ້ແລ້ວກໍແລ້ວໂລດ ປູກເຫັດຫັ້ນເນາະ. ໂອ້ ຢູ່ດົນບໍ່ໄດ້ ເພາະວ່າມັນສະປໍມັນຫຼາຍໂພດເນາະ ສະປໍມັນອອກມາຫຼາຍໂພດ ຄັນເຫັດມັນຫຼາຍນະ ເຮົາຢູ່ໃນເຮືອນເຫັດນີ້ດົນບໍ່ໄດ້ເດ້ເນາະ ມັນອັນນັ້ນເດ້ ຂະໜາດເຮົາເປີດບ່ອນລະບາຍອອກລະເນາະ ບ່ອນລະບາຍອອກລະ. ດຽວອາຈານຊິອອກໄປພາໄປເບິ່ງອັນໂຕຮູບແບບ ອັນອາຈານກຳລັງເອົາເຂົ້າແບບໃໝ່ໆ ຫຼາຍໆແບບເນາະ ດຽວຈັກໜ້ອຍ ໂຕນີ້ນີ້ຫາກເອົາເຂົ້າມື້ກ່ອນນີ້ ຫາກະເປີດຈຸກມັນເນາະ ເປີດຈຸກມັນ. ຄັນຊັ້ນນີ້ແບບເຮືອນນີ້ເອົາງ່າຍໆກໍໄດ້ນີ້ ຢູ່ກຳແພງແມ່ນຫຍັງນີ້ ຜູ້ໃດມີບ່ອນວ່າງນີ້ ເຮົາກໍຍັດໃສ່ໄດ້ເປັນພັນກ້ອນເນາະ ເຮັດແບບນີ້ກໍໄດ້ ແຕ່ວ່າດີແທ້ກໍເຂົ້າມາຝຶກອົບຮົມມາຟັງເບິ່ງເນາະ ມາຟັງເບິ່ງວິທີການແມ່ນຫຍັງຕ່າງໆ ໃຫ້ມັນຮູ້ ຮຽນສອງມື້ ວັນເສົາວັນທິດນີ້ເນາະ ວັນເສົາວັນທິດນີ້ແຫຼະ ເສົາມື້ອື່ນມື້ຮືນີ້ແຫຼະ ອາຈານຊິເປີດລະ ຄັນຜູ້ໃດຊິຮຽນກໍມາສະໝັກນະ. ເຮົາເຮັດແບບງ່າຍໆກໍໄດ້ ແບບອັນຄອບຄົວກໍໄດ້ ແບບອັນເຮົາຢາກເຮັດນ້ອຍໆນະ 100 ກ້ອນ 200 ກ້ອນ ດຽວອາຈານຊິໄປພາໄປເບິ່ງ. ນີ້ແບບອັນນັ້ນນະ ເຮົາເຮັດແບບອັນຄອບຄົວແບບນ້ອຍໆນີ້ກໍໄດ້ນີ້ ນີ້ເດ້ ແມ່ນບໍ່ ປະມານ 50 ປາຍກ້ອນ 100 ກ້ອນ ເຮົາກໍເຮັດເປັນອັນນ່າ ບ່ອນໃສ່ບ່ອນຫຍັງມັນ ເອົາເຊືອກຫ້ອຍກໍໄດ້. ອັນນີ້ກໍຫາກະເປີດດອກມື້ວານນີ້ ເປີດອັນນັ້ນນະ ຂວດມັນ ເຮົາຂວດແມ່ນຫຍັງແລ້ວ ກໍອີກປະມານ 5 ມື້ 6 ມື້ແຫຼະ ມັນກໍຊິອອກແລ້ວນີ້ ໂຕນີ້ເນາະ. ເຂົ້າມາຮຽນກໍມາສຶກສາເບິ່ງ ເອົາແບບ ເຮັດແບບນີ້ກໍໄດ້ນີ້ ຄອບຄົວນີ້ນະ. ຫຼືວ່າແບບນີ້ກໍໄດ້ ຢູ່ແຈເຮືອນຢູ່ອັນໃດ ແລ້ວເຮົາກໍເຮັດເປັນໄມ້ເປັນຫ້ອງນ້ອຍໆ ເອົາມາຍັດໃສ່ແຈເຮືອນແຈຫຍັງກໍໄດ້ ແບບຄອບຄົວນີ້. ໂຕນີ້ກໍເຮົາກໍຫາກໍເປີດຂວດມື້ວານນີ້ ເປີດອີກ 4-5 ມື້ກໍຈະອອກດອກແລ້ວນະ ມັນກໍໄດ້ 50 ກ້ອນ 60 ກ້ອນ ປູກໄວ້ກິນໄວ້ຫຍັງນີ້ກໍເຮັດໄດ້ ເຮັດລະດັບນ້ອຍນະ ຄອບຄົວນະເນາະ. ຄັນຊິເຮັດລະດັບໃຫຍ່ນີ້ ດຽວອາຈານພາໄປເບິ່ງອັນໂຕເຮົາເຮັດເພີ່ມ. ອ້າວ ຄັນເຮົາເຮັດລະດັບແບບຊິໃຫ້ມັນໄດ້ຂາຍ ໃຫ້ມັນໄດ້ເງິນນີ້ ເຮົາກໍເຮັດດີໆໂລດແຫຼະເນາະ. ໂຕນີ້ອາຈານກຳລັງປັບປຸງໃໝ່ນະ ປັບປຸງໃໝ່ ໝາຍຄວາມວ່າໂຕນີ້ໃສ່ອາຍນ້ຳອາຍຫຍັງຊ່ວຍນະ ໃສ່ອັນນ່າ ການຄວບຄຸມຊ່ວຍໂຕນີ້ນະ ລະບົບນີ້ນະ. ທີ່ຈິງມັນກໍບໍ່ໄດ້ຍາກດອກເນາະ ເຮົາສາມາດເຮັດໄດ້ ເຮົາປູກໃສ່ອັນນັ້ນ ເອົາໄວ້ໃນແທ່ງໂຕນີ້ ອາຈານກໍລອງ ອາຈານຈະເຮັດຢູ່ໃນຫ້ອງນີ້ ເຮົາຈະເຮັດໄດ້ເປັນສາມຮູບແບບ ໝາຍຄວາມວ່າເຮົາຕິດຕັ້ງແລ້ວ ແລ້ວເຮົາກໍມາໃສ່ອັນໂຕນີ້ເນາະ ໃສ່ແທ່ງນີ້ໄດ້ ໃສ່ແທ່ງໄດ້ ແລ້ວກໍ ແລ້ວເຮົາສາມາດເຮັດອັນຫ້ອຍກໍໄດ້ ໂຕຫ້ອຍເນາະ ຫ້ອຍເຊືອກ ຄືໂຕອາຈານຖ່າຍລົງຫັ້ນ ເຮົາເຮັດເປັນຫ້ອຍເຊືອກກໍໄດ້ໂຕນີ້ ມັນຈະເຮັດຫ້ອຍເຊືອກຫ້ອຍຫຍັງເນາະ ລະບົບມັນເຮົາກໍຈະເຫັນດອກເຂົ້າມາ ຫ້ອຍເຊືອກ. ແລ້ວໂຕນີ້ອາຈານກໍຊິເຮັດເປັນໂຕອີງຝາພ້ອມນີ້ນະ ໝາຍຄວາມວ່າເຮົາເຮັດອີງຝາພ້ອມ ເຮົາເຮັດແບບນອນສະໂລບໃຫ້ເບິ່ງກໍໄດ້ ແບບຫ້ອຍກໍໄດ້ ແບບອັນນັ້ນກໍໄດ້ເນາະ. ໂຕນີ້ມີລະບົບອັນນ່າ ດູດອາກາດ ແລ້ວກໍດູດອາກາດເຂົ້າ ດູດອາກາດອອກ ເພື່ອຊ່ວຍມັນຫັ້ນເນາະ. ອາດຈະໃຊ້ລະບົບອາຍນ້ຳ ລະບົບອາຍນ້ຳ ແຕ່ອາຈານຈະເນັ້ນວິທີການເຮັດເຊື້ອຂອງເຮົານີ້ນະເນາະ ເຮັດເຊື້ອວຸ້ນເຊື້ອຫຍັງນີ້. ຄັນເຮົາເຮັດເສື້ອເອງນີ້ ມັນຈະໄດ້ດີເນາະ. ເຂົ້າມາຝຶກອົບຮົມນີ້ຈະເຂົ້າໃຈໂລດແຫຼະ. ມື້ວັນເສົານີ້ອາຈານຊິເປີດແລ້ວ ວັນເສົາ ມື້ອື່ນມື້ຮືນີ້ນະ ວັນເສົາ 9 ໂມງເຊົ້ານະ ຍັງຮັບສະໝັກຢູ່ເນາະ. ເພາະວ່າງວດນີ້ ອັນນັ້ນ ຊ່ວງນີ້ອາຈານກໍບໍ່ຮັບຫຼາຍເດ້ ມັນໂຄວິດເດ້ເນາະ ເຮົານັ່ງຄົນລະໂຕະກັນ ຍັງເຫຼືອແຕ່ຫ້າບ່ອນນີ້ແຫຼະ. ຄັນຊິສະໝັກກໍຮີບສະໝັກໂລດ ແຊັດມາຫາອາຈານເນາະ ຫຼືວ່າແຊັດວັອດແອັບອາຈານກໍໄດ້ 02022231322 ເດີ. ເຮົາເນັ້ນວິທີເຮັດເສື້ອ ຄັນເຮັດເສື້ອເປັນແລ້ວກໍລຽບຮ້ອຍແລ້ວນະເນາະ. ອັນອື່ນໆເຮົາກໍສາມາດສຶກສາໄດ້ ຫຼືຫຍັງ ເຮົາກໍເນັ້ນວິທີການເຮັດເສື້ອ. ຫາກມີວິທີຂອງອາຈານດອກ ປະກອບທິດສະດີ ແລະ ອັນນັ້ນ ປະຕິບັດຕົວຈິງແມ່ນຫຍັງຫັ້ນນະ ໃຫ້ເບິ່ງວິທີການນັ້ນ. ສະແດງວ່າລູກສິດລູກຫາຈົບອອກໄປນີ້ກໍຫຼາຍຄົນລະ ໄປເຮັດໄປຫຍັງຫຼາຍຢ່າງເລີຍເນາະ. ເອົາ ເຂົ້າມາກໍຈະເຫັນຫຼາຍຢ່າງຫັ້ນແຫຼະ ໄອເດຍຄວາມຄິດນະເນາະ ຄວາມຄິດໄອເດຍຕ່າງໆເດີ. ເອົາ ໂອເຄ ຄັນເປັນຈັ່ງໃດອາຈານ ອັນນ່າ ຊິໄລຟ໌ສົດໃຫ້ເບິ່ງອີກນະ. ເອົາ ຄັນສົນໃຈແລ້ວກໍທັກມາ ຄັນຊິຮຽນຝຶກອົບຮົມມື້ວັນເສົາວັນອາທິດ. ໂອເຄເນາະ.